ກິນເຂົ້າກັບຫຍັງ? ຖາມມັນບໍ່ຕອບ. ເດີພີ່ນ້ອງເດີ ພໍ່ເຖົ້າໃບຊາວເນາະ ມາຮອດຢູ່ເມືອງປາກຊ່ອງເຮົາ ເຊິ່ງຊິເປັນຄົນດັງເນາະ. ແກັບ ໄປນອນວັດກໍໄດ້ ເຈົ້າກັບໄປນີ້ແລ້ວຈະໄປນອນວັດຫຼວງຫັ້ນເດີ. ມັນບໍ່ມີຜ້າຫົ່ມ ເຈົ້າຊິໜາວ ມັນບໍ່ໄດ້ຄືບ້ານເຈົ້າໄດ໋ ມັນໜາວ. ໄດ້ຜ້າໄດ້ຜ້າຫົ່ມກໍມີແລ້ວ. ເອົາ ໄປນອນວັດນະ ມັນນຸ່ງເຄື່ອງຂອງຄູບາ. ມີບໍ່ເງິນປ່ຽນນະ ຊິໃຫ້ເພິ່ນຈັກ 10-20 ພັນ. ມື້ແລງ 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 ຊິຝັນເດ້ສາມໂຕປ້າ. ຮະ? ປ່ຽນແດ່ ຊິໃຫ້ເພິ່ນຈັກ 10-20 ພັນ. ດຽວປ່ຽນລະ ດຽວປ່ຽນໃຫ້ ດຽວຊິເອົາເງິນໃຫ້. ໂຕນ. ສຽງເດ້ສາມໂຕ. ຂໍເລກແດ່ເດີ. ແລ້ວຄືມາໄກ ຮະ? ຢາກມາ ຈະຢາກມາບໍ່? ຍ່າງມາບໍ່? ເອື້ອຍຈິບາດນີ້ ຍ່າງມາບໍ່? ເຮີ້ຍ ຢູ່ນຳເອື້ອຍຈິ ຖາມມາເອື້ອຍຈິ ລາວຊິບໍ່ຖາມຫາເຈົ້າບໍ່ບາດນີ້ ຮະ? ຢູ່ກັບຜົວຈະໄດ້ເວົ້າໄປແຫຼະ. ເມືອບໍ່ ໃສ່ນ້ອງເຂີຍມາສົ່ງ. ມື້ອື່ນຫວາ? ມື້ນີ້ແຫຼະ. ເອີ ມື້ແລງນີ້. ມື້ອື່ນ ມື້ອື່ນ. ບໍ່ໄດ້ຫຍັງ ມື້ອື່ນ. ຊິໄປນອນຢູ່ໃສ? ຈະໄປນອນໃສ? ໂອ້ຍ ເວົ້າໄປແຫຼະບາດນີ້. ໄປນອນບ້ານພັກບໍ່? ໃສ່ໄປເດດມາ ຊິໄດ້ມາສົ່ງ. ເອີ ເອົາໄປຫຍັງ? ເອົາໄປສິບໄປ ເຈົ້າຮູ້ບໍ່ນີ້ ພີ່ນ້ອງເຈົ້ານີ້ ເຈົ້າບໍ່ຈັກຊ້ຳຕິ? ເຈົ້າຄົນເຂົາຮູ້ຈັກໄດ້ຢູ່ດອກ. ປະເບິ່ງນະ. ໃຜກໍຢາກ ແມ່ວຽງ ແມ່ວຽງກໍຢູ່ຫັ້ນບໍ່ນະ? ອັນມາຫາແມ່ວຽງຂາຍຕິບເຂົ້າ ລາວບໍ່ໄດ້ຢູ່ນີ້. ແມ່ ອີແມ່. ເອີ ແມ່ເຈົ້າຫັ້ນບໍ່? ເອີ ຄົນດັງເດີພີ່ນ້ອງເດີ ຫາກກໍເຫັນ. ແມ່ເຈົ້າໄທບ້ານ ບ້ານຫຍັງ? ອີແມ່ຄົນເມືອງເກົ່າ. ໂອ້ ພໍ່ເພິ່ນມາຖາມຫາ ເຂົາວ່າໄປ ກຳລັງກິນເຂົ້າ. ເອີ ລາວຮູ້ແລ້ວເນາະ. ອ້າວ ໃນນາມລາວກໍເປັນອ້າຍຂ້ອຍນີ້ແຫຼະ ແຕ່ລູກອີພໍ່ ເອີ ລາວເປັນອ້າຍກົກ. ຈັກ ຂ້ອຍຍັງບໍ່ຈັກເພິ່ນມາກັບໃຜ ບັດຕອນເພິ່ນຊວນມາ ເພິ່ນຊິມາ ເພິ່ນມາ ເຂົາສອນລົດຈັກເພິ່ນມາ. ຂ້ອຍວ່າຕາເຮັດບາບ ລາວເອົາລົດ ສອນລົດຈັກມາບັກໄກໆ. ບັດຕອນຂ້ອຍເມືອບ້ານ ຂ້ອຍຊວນມາ ເອົາແວ່ນສຽງມາ. ເອົາບໍ່ໃບຊາວນີ້? ເອົາບໍ່? ມາ ມາ ອວຍພອນໃຫ້ເພິ່ນແດ່ຕິ ອວຍພອນໃຫ້ເພິ່ນ ອວຍພອນໃຫ້ຖືກເລກເດີ. ເອົາໄປໃຫ້ຫຼານມັນ ເອົາໄວ້ຫັ້ນ ເອົາມ້ຽນໄວ້ຫັ້ນ ເອົາໄວ້ ໄປຊື້ກິນ. ໄປຊື້ບັງຄະລາມ. ເອີ ໄປຊື້ບັງຄະລາມ ເຈົ້າຊິໄດ້ ຊື້ບັງຄະລາມ. ໂອ້ຍ ບໍ່ມີຫຍັງ ເອົາໃຫ້ເພິ່ນ 20 ພັນເດີພີ່ນ້ອງເດີ ອີ່ໂຕນເພິ່ນມາແຕ່ໄກ. ປົກກະຕິອັນເຂົາມາລາວຊິມານອນຢູ່ເຮືອນນຳເອື້ອຍ. ລາວເຄີຍໄປກັບເຮືອນ. ແມ່ນເພິ່ນຢູ່ສະຫວັນນະເຂດພຸ້ນບໍ່? ບໍ່ ລາວຢູ່ຄຳແປງ ເຂົາມາລາວຊິມານອນເຮືອນນຳເອື້ອຍ. ໂອ້ ລາວຊິໄປເລາະຢູ່ໃສກໍຕາມແຕ່ ເຂົາມານີ້ ບໍ່ຕ້ອງມານອນເຮືອນ. ແມ່ນ. ເຂົາເອົາລາວມາໄກນີ້ ເຂົາວ່າ ລາວວ່າເຂົາເອົາລາວຊ້ອນລົດຈັກມາ ເຂົາວ່າ. ຈັກໜ້ອຍອ້າຍເດດມາກໍຊິວ່າ ເຈົ້າຄືມາໄກແທ້ເດ້ເນາະ ກໍຊິວ່າ ກໍຊິໄດ້ພາກັນມາສົ່ງນີ້ແຫຼະ ກໍຊິໄດ້ເມືອບ້ານນີ້ແຫຼະຂ້ອຍນີ້ເນາະ. ເອີ ໄດ້ມາສົ່ງແລ້ວຈ້ະ. ມື້ນັ້ນມາສົ່ງ ສົ່ງຮອດທາງແບ່ງກັບບ້ານນາແກ້ວເດີ. ເອົາອີກແຫຼະ ເມືອບ້ານນາແກ້ວ ຈັ່ງໃດກໍຢາກມາຄຳແປງອີກຄືເກົ່າ. ເອີ ສົ່ງກໍສົ່ງຮອດຄຳແປງພຸ້ນແຫຼະ ຊິໄປສົ່ງຫຍັງຮອດນາແກ້ວ. ເຂົາໄປສົ່ງຮອດສະຫວ່າງພຸ້ນ ສົ່ງຮອດບ້ານ ແລ້ວກໍເຂົ້າມາຄືເກົ່າ ມານອນນຳເອື້ອຍຈິຢູ່ເຮືອນຄືເກົ່າ. ບໍ່ນະ ສົ່ງຮອດຄຳແປງເນາະ ປາກມັນສະບາຍ. ອ້າຍເດດໄປຂາຍເຄື່ອງຊິໄດ້ມາອີກແລ້ວ. ເອີ ແລ້ວເຂົາຊິໄດ້ໄປສົ່ງເຈົ້າບັດນີ້. ໂອ້ຍ ວ່າແນວໃດ ເຂົາວ່າເອົາລາວມາໄກເອົາແທ້ເອົາວ່າ. ຂ້ອຍໄດ້ຍິນຜູ້ນັ້ນເວົ້າ ຂ້ອຍຮູ້ວ່າເພິ່ນເວົ້າຫຍອກ ວ່າຄືຊິມາໄກແທ້ເນາະ ບາດນີ້ເນາະ. ເພິ່ນຖາມວ່າຈະມາຈັ່ງໃດ ເພິ່ນວ່າຊ້ອນລົດຈັກເຂົ້າມາ ເພິ່ນວ່າ. ເຂົາຈະວ່າລາວບໍ່ເຄີຍໄປໄກຈັກເທື່ອ. ກິນເຂົ້າ ບໍ່ ບໍ່ ບໍ່ໄກ ຂອງລາວກໍມີແຕ່ຂອບເຂດປາກເຊຫັ້ນແຫຼະ. ລາວບອກຂ້ອຍເມື່ອເຫັນຢູ່ປາກເຊ ກໍແມ່ນເອົາມາສົ່ງ. ເຂົາເອົາເຈົ້າຊ້ອນລົດມາແຕ່ບ້ານພຸ້ນບໍ່ ຫຼືຢູ່ປາກເຊ? ເດີພີ່ນ້ອງ ຄົນໃຈບຸນ. ນີ້ແຫຼະລູກສາວແມ່ວຽງ. ວ່າລູກແມ່ວຽງ ໃຈບຸນ ເອົາເຄື່ອງກິນມາໃຫ້ເພິ່ນ ກຳລັງກິນເຂົ້າພີ່ນ້ອງເອີຍ. ເຂົາກໍວ່າຢູ່ໃສ ເຂົາວ່າເຮືອນ ລາວ ຕອນນີ້ພໍ່ຍັງ ຂ້ອຍຊວນມາ ລາວກໍບໍ່ມາ. ເຫັນແຕ່ເຟສເດ້ນີ້ ຫາກກໍເຫັນຕົວຈິງ. ຊວນມາຫຼິ້ນກໍບໍ່ມາ. ຄົນດັງເດ້. ແຕ່ວ່າເມື່ອເຫັນຢູ່ໃສ ມັນກໍເອົາມາສົ່ງຢູ່ຄຳແປງຄື. ເພາະວ່າລາວຕິດເອື້ອຍຈີເດ້ ລາວໄປນອນຢູ່ເຮືອນ ເອື້ອຍຈີຫັ້ນແມ່ນໃຜນະ? ເອື້ອຍຈີເອື້ອຍຂອງຜູ້ລາວມາຢາມ. ໂອ້ ເອື້ອຍເຈົ້າຫັ້ນບໍ່? ແມ່ນ ລາວຫັກໄປຢູ່ນຳ ໄປນອນນຳຢູ່ຫັ້ນ ໄປນອນຢູ່ຫັ້ນ. ກັບມາກໍໄປນອນຢູ່ຫັ້ນລະ ຊິມາສົ່ງສະຫວ່າງ ກັບມາກໍຕ້ອງມາຢູ່ຄຳແປງຄືເກົ່າ. ໂອ້ ຕິດເອື້ອຍຜູ້ນັ້ນ ນອນຢູ່ເຮືອນຢູ່ຫັ້ນ. ສົ່ງມື້ອື່ນກໍໄດ້ເນາະນາງເນາະ. ສົ່ງມື້ອື່ນ ເຂົາໄປວຽກ ສົ່ງມື້ອື່ນກໍໄດ້. ເຂົາໄປຂາຍເຄື່ອງອີກນະ. ສົ່ງມື້ອື່ນມັນສະບາຍເນາະ. ເຂົາຜູ້ຢູ່ບ້ານເຂົາຊິນຳຫາເຈົ້າອີກນະ. ສົ່ງມື້ອື່ນກໍໄດ້ເນາະ ປ້າ ມື້ອື່ນແນ່ເນາະ. ປ້າ ແລ້ວເຈົ້າຊິນອນໃສ ມັນຄ່ຳລະ. ເອື້ອຍຈີຢູ່ບ້ານລາວຊິຖາມຫາ ວ່າແຕ່ເຂົາບໍ່ຖາມ ຖາມມາເຫັນ ເຈົ້າບໍ່ໄດ້ໄປນອນນຳສະກີບໍ?